ກາບທັກທາຍສະບາຍດີພີ່ນ້ອງເນາະ, ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ທາງບ່າວບົວກະມາຫາທາງນ້ອງເບີຍເນາະ, ຫຼາຍໆຄົນກະຖາມເຂົ້າມາວ່າ ຄັນບໍ່ເຫັນນ້ອງເບີຍ FC ກະວ່າຊິໃຫ້ຖ່າຍແຕ່ເຮືອນນ້ອງເບີຍ ພີ່ນ້ອງເອີຍ. ເອົ້າ ມື້ນີ້ທາງບ່າວບົວກະຊິໄດ້ມາຖ່າຍໃຫ້ FC ເບິ່ງວ່ານ້ອງເບີຍເພິ່ນຢູ່ບໍ່ ພີ່ນ້ອງເອີຍ. ໄປ ພີ່ນ້ອງ ມື້ນີ້ເພິ່ນຢູ່ຢູ່ບໍ່ນໍ ພີ່ນ້ອງ ມື້ນີ້. ໂອ້ ເພິ່ນຢູ່ເລີຍໄດ໋ ພີ່ນ້ອງເອີຍ. ໂທ້ ເພິ່ນກຳລັງເຮັດວຽກຢູ່ ພີ່ນ້ອງ. ໂອ້ ໄປ ບໍ່ອັນນະເຮີ້ຍ. ໂທ້ ເຮັດຟືນດັງໄຟລະບາດນີ້ ພີ່ນ້ອງເອີຍ. ຊິໄປຍາກຫຍັງນີ້ ຖ່ານກະມີເບີຍ ດັງງ່າຍຢູ່. ເອົ້າ ລືມສະບາຍດີເນາະ. ເອົາ ສະບາຍດີ. ໂດຍ ເຮັດຫຍັງ? ຊິດັງໄຟບໍ? ເພິ່ນຊິດັງໄຟລະ ຄິດວ່າ ພີ່ນ້ອງເອີຍ. ແຕ່ຊັ້ນເພິ່ນກະບໍ່ເອົາຟືນດອກ ພີ່ນ້ອງ. ຊິເຮັດຫຍັງກິນມື້ນີ້ເບີຍ? ບໍ່ມີຫຍັງກິນ. ເອົ້າ ແຊວວ່າມີແລ້ວ ເຮົາວ່າຊິຊື້ໃຫ້ເມື່ອກີ້ ຕະຫຼາດນ້ອຍມາວ່າຊິຊື້ໃຫ້ ວ່າບໍ່ຢາກກິນ ກະບໍ່ໄດ້ກິນຊ້ຳ ພີ່ນ້ອງເອີຍ. ເອົາເບີຍວ່າບໍ່ຢາກກິນ ວ່າຊິຊື້ໃຫ້ຢູ່ ປີ້ງໄກ່. ໄປປຸກຄົນຕອນຄົນນອນ ອັນນັ້ນດີລະ ມັນບໍ່ຕ້ອງເອົາໃສ່ທາງອື່ນ ຊັ້ນຫາກະແຕັກລະ. ວ່າເຮົາກະປຸກ ກະປຸກໃຫ້ມັນລຸກຄັກໆແດ່ ໃຄແດ່ ພໍດີລະເມີຫັ້ນນະ. ບໍ່ ພໍດີໄດ້ຍິນແດ່ບໍ່ແດ່ຫັ້ນນະ. ນັ້ນ ປ່ຽນໃໝ່ແລ້ວ ດຽວເຮົາກະວ່າຢູ່ ເຮົາປຸກວ່າເບີຍໃຫ້ເບີຍກິນບໍ່ນະ ເຂົ້າ ຊິຊື້ໃຫ້ປີ້ງໄກ່ວ່າ. ຊັ້ນເຮົາບໍ່ວ່າແລ້ວ ເຮົາໜຶ້ງແລ້ວເຂົ້າ ເຮົາມາແລ້ວ ຊັ້ນເຮົາກະບໍ່ເອົາໃສ່ແລ້ວ. ບໍ່ ເພິ່ນກະລຸກ ພີ່ນ້ອງ ເຮົາເຫັນຕະຫຼາດ ຄົນລະເມີ ບໍ່ແມ່ນຄົນລຸກແທ້ດອກ. ບໍ່ ຄືວ່າເພິ່ນລຸກຫັ້ນນະ ເພິ່ນຕອບເຮົາວ່າບໍ່ ບໍ່ຢາກກິນອະ. ຜູ້ມັນຫິວຊິຕາຍ ມັນຊິຮູ້ຫຍັງນະ ຄົນລະເມີ. ບໍ່ ອໍ ພີ່ນ້ອງເນາະ ຂຶ້ນໄປປຸກທາງນ້ອງເພິ່ນວ່າ ເບີຍ ເບີຍ ຕອນ ອັນນີ້ລະ ມັນບອກວ່າຊື້ຊີ້ນຊ້າງມາແລ້ວ. ມາກິນມາເຂົ້າ ວ່າຊິຊື້ປີ້ງໄກ່ໃຫ້ ເຫັນທາງຕະຫຼາດນ້ອຍເພິ່ນມາສົ່ງອາຫານເທິງເຮືອນ ພີ່ນ້ອງ ກະຊິຊື້ໃຫ້ເພິ່ນ ແຕ່ວ່າທາງນ້ອງເພິ່ນວ່າ ບໍ່ຢາກກິນວ່າ ເຮົາກະເລີຍບໍ່ໄດ້ຊື້ໃຫ້ ພີ່ນ້ອງ ແຕ່ວ່າເພິ່ນວ່າລະເມີ ພີ່ນ້ອງເນາະ ປຸກມາແຕ່ອັນນ່າ ນອນໃໝ່ໆກະລະເມີເນາະ. ເອົ້າ ໜຶ້ງເຂົ້າແລ້ວບໍ່? ຍັງ ຫາກະຊິໜຶ້ງ ພີ່ນ້ອງເອີຍ. ເອົ້າ ພີ່ນ້ອງເນາະ ສາວໆທີ່ຢາກມາດູແລນ້ອງເບີຍກະສາມາດມາໄດ້ເນາະ. ບໍ່ຢາກໃຫ້ໃຜມາຢູ່ນຳ. ເອີ ເປັນຫຍັງ? ບໍ່ຢາກໄດ້ຢູ່ນີ້ແຫຼະ. ຢ້ານລຳບາກຫວາ? ບໍ່ໄດ້ຢ້ານດອກລຳບາກ ຢ້ານສະໜຸກ. ຢ້ານສະໜຸກອີກ ຕາຍ. ເກັບໄວ້ດີໆນະ ກະຕຸກ ກະຕຸກໃຜ? ກະຕຸກເຈົ້າເອງຫວາ? ຫຶ? ເສຍເງິນເດ້ນີ້ ບໍ່ແມ່ນກະຕຸກໂຮງງານຕິນີ້ ຫຼືວ່າກະຕຸກເຈົ້າເອງ? ເອົາ ພີ່ນ້ອງ ມື້ນີ້ເນາະ ທາງບ່າວບົວກະຂຶ້ນໄປຕະຫຼາດກະຊື້ປີ້ງໄກ່ ຂຶ້ນບໍ່ຕະຫຼາດ? ຄັນໄດ້ຂຶ້ນໄດ້ທາງມື່ນໆ. ເອົ້າ ບໍ່ມື່ນດອກລົດ. ເອີ ຊິຂຶ້ນກະຂຶ້ນໂລດ ເຈົ້າລົງມາພໍດີເຂົ້າສຸກ. ບໍ່ ຂຶ້ນໄປນຳກັນຫັ້ນແຫຼະ ເຮົາໄປຖາມລໍ ບໍ່ຢາກໄດ້ບໍ່ລໍ ລັອກເຂັດ. ເອົ້າ ລົດເຂັດ ເຈົ້າຖາມຊ້ຳຂ້ອຍຖາມແລ້ວ ຊິໄປຫຍັງຫຼາຍຄົນກະໄດ້. ເຈົ້າມັກກະຄືຂ້ອຍມັກ. ບໍ່ ບໍ່ໄດ້ຢາກເອົາຍາກ. ບໍ່ຍາກບໍ່? ຢາກໄດ້ ໃນໃຈຫັ້ນຢາກໄດ້ແຕ່ລົດເຂັນຫັ້ນເນາະ ແນວອື່ນບໍ່ຢາກໄດ້ແລ້ວບໍ່? ໃນໃຈກະຢາກໄດ້ຍົນພຸ້ນແຫຼະ ມັນຈັ່ງ ຄັນເວົ້າຖາມເລື່ອງຢາກໄດ້ໄດ໋ ແຕ່ຂ້ອຍຫາກຫາບໍ່ໄດ້ຊື່ໆ. ເຂົາວ່າມັນມີ ເຂົາວ່າມັນເປັນໄປໄດ້ຫັ້ນນະ. ອໍ ຢາກໄດ້ຍົນ ຍົນແບບລາຍຫັ້ນບໍ່? ເອີ້ນວ່າຍົນລາຍຫັ້ນບໍ່? ຍົນຢາງກະຢ່ານະ ຂະໜາດວ່າ FC ຊື້ໃຫ້ກະພໍໃຈນະ. ບໍ່ແມ່ນຍົນລາຍຫັ້ນສີຂາວໆ ບໍ່ແມ່ນບໍ່? ມັນບໍ່ໄດ້ແມ່ນດອກ ພໍໄດ້ຍູ້ເອົາກໍພໍນະ. ພີ່ນ້ອງ ທາງນ້ອງເພິ່ນວ່າຢາກໄດ້ຍົນຫັ້ນແຫຼະ ໃນໃຈເພິ່ນວ່າ ກໍເອົາຍົນລາຍພຸ້ນແຫຼະ ຍົນລາຍກໍບໍ່ແພງດອກ ປະມານ 3 ລ້ານນີ້ແຫຼະ ຍົນລາຍ. ຫຍອກທາງນ້ອງເພິ່ນເນາະ ພີ່ນ້ອງເອີຍ. ເວົ້ານົວຫົວມ່ວນຫັ້ນແຫຼະ ພີ່ນ້ອງເນາະ ເຮັດຈັ່ງໃດເນາະ ຄັນບໍ່ຫຍອກກໍບໍ່ມ່ວນເນາະ ເບີຍເນາະ. ເອົາຖ່ານເດ້ ມັນຍັງຕິດໄວ້ ຕິດແລ້ວຕິດເລີຍເດ້ ຖ່ານຫັ້ນເດ້. ເຮົາວ່າຊິພາທາງນ້ອງເພິ່ນຂຶ້ນ ແຕ່ວ່ານ້ອງເພິ່ນວ່າບໍ່ຂຶ້ນ ເພາະວ່າທາງມັນເປື້ອນ ກໍແມ່ນຄວາມລາວຫັ້ນແຫຼະ ທາງມັນເປື້ອນ. ວ່າທາງບໍ່ເປື້ອນກໍຊິພາທາງນ້ອງເພິ່ນຂຶ້ນໄປເບິ່ງລົດ ແລ້ວກໍຊິຊື້ໃຫ້ປີ້ງໄກ່ເລີຍ. ກໍຖາມຢູ່ມື້ກີ້ວ່າບໍ່ຢາກກິນວ່າ ກໍເລີຍບໍ່ຊື້ໃຫ້. ຂະໜາດເຂົາມາສົ່ງຮອດເຮືອນວ່າບໍ່ຢາກກິນ ບໍ່ໄດ້ຊື້ ຄືວ່າໝູ່ກິນແລ້ວກໍຢ່າແລ້ວວະ. ບໍ່ໄດ້ໄປໄຕ່ບໍ່ນາງກົບຫັ້ນ? ມີແລ້ວບໍ່ຫົວໂຄມ? ບໍ່ມີຫົວໂຄມ. ຍ້ອນຂ້ອຍບໍ່ມີຫົວໂຄມແລ້ວຂ້ອຍຈັ່ງຂາດອາຫານກິນ. ຄັນຂ້ອຍມີຄືແຕ່ກີ້ຫັ້ນເຫຼືອກິນຢູ່ດອກ. ບໍ່ມີຫົວໂຄມເນາະ. ຂ້ອຍບໍ່ໄດ້ຢູ່ເຮືອນ. ຄັນມີຫົວໂຄມນີ້ກໍພໍໄດ້ກິນຢູ່ເດ້ພໍ່ແມ່ພີ່ນ້ອງ ແຕ່ວ່າທາງນ້ອງເພິ່ນບໍ່ມີຫົວໂຄມ ຫຼືວ່າເຂົາເອີ້ນວ່າໝໍ້ເບັດເນາະເວີຍ. ແລ້ວແຕ່ຄົນເອີ້ນດອກ ເຂົາຊິເອີ້ນໝໍ້ໄຟກໍແລ້ວແຕ່ດອກ ເຂົາເບິ່ງເອົາ. ມັນບໍ່ແມ່ນໝໍ້ໄຟເດ້ ຕອນນັ້ນໝໍ້ໄຟເຂົາສາກໃສ່ແຜ່ນສາກ. ຈັກແຫຼະ ບາງຄົນເຂົາຢາກເອີ້ນໝໍ້ໄຟກໍແລ້ວແຕ່. ແຕ່ວ່າເຈົ້າຢາກເອີ້ນແນວໃດ? ແຕ່ຂ້ອຍນີ້ຂ້ອຍຢາກເອີ້ນວ່າຫົວແບັດ. ກໍແມ່ນຢູ່ ມັນມີແບັດເນາະ. ໃສ່ຫຍັງ? ໂອ້ ມັນຊິໄປຕິດບໍ່? ບໍ່ຕິດກໍຊິໃຫ້ມັນຕິດເອົາ ມັນມອດອີ່ຫຼີຫຼໍ ກໍນ້ຳຕອກອັນນີ້ ກົດໃສ່ເອົາ. ມັນຄ່ອນຂ້າງຈະຍາກເນາະ ເພາະວ່າຟືນຂອງເພິ່ນ ກໍເຖິງວ່າຊິດັງໃຫ້ມັນລຸກ ຈັກໜ້ອຍມັນຍັງມອດ ຈັກໜ້ອຍມັນຍັງມອດ ມີແຕ່ນ້ຳຫັ້ນແຫຼະ ຫົດສວາດໃສ່ແລ້ວ. ມັນປຽກຫັ້ນນະພີ່ນ້ອງ ເອົາງ່າຍໆເນາະ ອັນນ່າ ຟືນເພິ່ນມັນປຽກພີ່ນ້ອງ. ກັບກາຍຟືນປຽກ ຄືຊິໃຫ້ເຮັດໃຫ້ເປັນຟືນແຫ້ງ ກໍຕັກມານ້ຳໂອໜຶ່ງ. ແຫ້ງແລ້ວບໍ່? ແຫ້ງໂລດ. ບໍ່ແມ່ນແຫ້ງລຸກໄດ໋ ແຫ້ງມອດ. ເອງກໍຕະຫຼົກນະເນຍ. ແຫ້ງແລ້ວສະອາດ ບາດນີ້ບໍ່ມີວັນລຸກອີກ. ໃສ່ຖ່ານໜ້ອຍໜຶ່ງໃຫ້ມັນຕິດເດ້ ຖ່ານເຈົ້າ. ອັນນີ້ມັນຍາກໆແດ່ ຈັ່ງຊິຕິດນີ້. ດັງຖືກວິທີຫຼືເປົ່າວ່າຍາກ? ສຳລັບຂ້ອຍຍາກເດ້ ເຫັນບໍ່? ຕິດແລ້ວບໍ່? ມັນຍັງບໍ່ໄດ້ຕິດແຫຼະ ມັນບໍ່ໄດ້ມີຈັກເຮີ້ຍ. ຈັກບໍ່? ມີຈັກບໍ່ ຊິໃຫ້ຂ້ອຍຕິດ? ໂອເຄພີ່ນ້ອງ ຕອນນີ້ໃກ້ຊິຕິດແລ້ວພີ່ນ້ອງເອີຍ. ນີ້ກໍຄືເທັກນິກການດັງໄຟຂອງນ້ອງເບີຍເພິ່ນ ພີ່ນ້ອງເນາະ. ເຖິງແມ້ຟືນເພິ່ນມັນຊິປຽກເນາະ ຟືນນັ້ນນະພີ່ນ້ອງເອີຍ ຟືນມັນປຽກ ມັນກໍບໍ່ຄ່ອຍຕິດ ແຕ່ວ່າເພິ່ນກໍເອົາລິ້ນດຳເນາະພີ່ນ້ອງ ແຕ່ວ່າກໍຕິດເສີຍພີ່ນ້ອງເອີຍ. ເພິ່ນຍັງບໍ່ທັນໄດ້ໜຶ້ງເຂົ້າເພິ່ນວ່າ ຖາມຢູ່ ປຸກເພິ່ນຂຶ້ນໄປປຸກ ເອົາເບີຍ ເບີຍ ເຫັນລົດເຂົາມາສົ່ງອາຫານເດ້ ເອົາເບີຍ ກິນບໍ່ເຂົ້າ ຊິຊື້ໃຫ້ປີ້ງໄກ່. ໝໍຕື່ນແລ້ວມື້ນີ້ ບໍ່ຢາກກິນ ໝໍວ່າ. ໂອ້ ຄິດວ່າກິນເຂົ້າແລ້ວ ຄືວ່າແລ້ວເນາະ ໝໍແບບ ອັນນັ້ນ ຫາກະຕື່ນນອນເນາະ ລືມຫາກິນເຂົ້າເນາະ. ເອົາ ພີ່ນ້ອງເອີຍ ກະຕິດຕາມກັນຕໍ່ໄປພີ່ນ້ອງ ວ່າຊິເປັນຈັ່ງໃດພີ່ນ້ອງເນາະ. ທາງນ້ອງເພິ່ນກະໄດ້ ອັນນີ້ກະເຮັດຟືນໄດ້ນະນີ້. ຈະເລໆ ເຂົ້າໄປນະ ທິຊູນີ້ກໍສາມາດເປັນຟືນໄດ້ນີ້ ຕິດໄດ້ບໍ່ ເບິ່ງ. ທິຊູນັ້ນແຫຼະ ຄັນວ່າມີນ້ຳມັນແລ້ວກໍຈຸ່ມໃສ່ທິຊູ ແຮງຕິດດົນ. ພີ່ນ້ອງ ມື້ນີ້ກໍຕິດຕາມວິຖີຊີວິດທາງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ເອົ້າ ພີ່ນ້ອງ ມື້ນີ້ບ່າວບົວວ່າຊິພາທາງນ້ອງເພິ່ນຍົກກະໂຕ້ໄດ້ບັດນີ້ພີ່ນ້ອງເອີຍ ຍົກປະຕູແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ຊິພາທາງນ້ອງເພິ່ນຍົກປະຕູ ເພາະວ່າທາງອ້າຍໆເພິ່ນມາແລ້ວເນາະ ກໍຊິໄດ້ຍົກໄປທາງນອກກ່ອນ ຫຼືວ່າຊິຍົກໄວ້ທາງເທິງບໍ່ພີ່ນ້ອງ ດີຄືກັນບໍ່? ເພາະວ່າທາງນັ້ນອ້າຍໆເພິ່ນຍັງລັອກຢູ່ ພໍ່ແມ່ພີ່ນ້ອງເນາະ. ເຮົາຊິຍົກເອົາໄວ້ທາງນອກກ່ອນ ພໍ່ແມ່ພີ່ນ້ອງເອີຍ ເພາະມັນຊິເປື້ອນແຮງເນາະ ເຫັນບໍ່ ມັນເປື້ອນແຮງ ພໍ່ແມ່ພີ່ນ້ອງເອີຍ. ທາງນ້ອງເບີຍເພິ່ນຍັງບໍ່ທັນໄດ້ກິນເຂົ້າພີ່ນ້ອງ ແຕ່ວ່າມື້ນີ້ເພິ່ນກຳລັງຊິດັງໄຟ ເຮັດຢູ່ເຮັດກິນເພິ່ນວ່າພີ່ນ້ອງເອີຍ. ແຕ່ວ່າເພິ່ນວ່າຕອນນີ້ຫັ້ນຂາດເຫຼືອ ຍັງເຫຼືອແຕ່ຫົວໂຄມເພິ່ນວ່າ ເວລາກາງຄືນມາກໍຊິໄປໄຕ່ກົບໄຕ່ຂຽດເພິ່ນພີ່ນ້ອງເພິ່ນວ່າ. ເອົາ ໄປພີ່ນ້ອງເນາະ ບ່າວບົວກໍຊິໄດ້ຂຶ້ນຕະຫຼາດແຫຼະ ແລ້ວກໍຫຼັງຈາກລົງມາຈາກຕະຫຼາດ ບ່າວບົວກໍຊິໄດ້ຊື້ໃຫ້ເພິ່ນປີ້ງໄກ່ ກິນບໍ່ປີ້ງໄກ່? ກິນແລ້ວ. ກິນບໍ່? ບໍ່ກິນ? ບໍ່. ເອົ້າ ພີ່ນ້ອງເອີຍ ບ່າວບົວຊິໄດ້ຂຶ້ນໄປຕະຫຼາດກ່ອນ ບ່າວບົວຊິຂຶ້ນ ຊິບ່າວບົວ ເຊັດ ອາເຊັດ ອາເຊັດ ເຊັດ ອາເຊັດ ເບິດ ຂູດເບິດໂລດຂ້ອຍ. ເມື່ອວານນີ້ລົມກັບເມຍ ໄປກາງຄືນ ລົດພະລາດບຶ້ມເດີມ ລຽບຮ້ອຍ ລົມເລີຍ. ພີ່ນ້ອງເອີຍ ບ່າວບົວຊິໄດ້ຂຶ້ນໄປຕະຫຼາດ ບ່າວບົວ ມື້ນີ້ທາງບ່າວບົວກໍຊິໄດ້ຈັດການຕູ້ເນາະພີ່ນ້ອງ ແລ້ວກໍຊິໄດ້ຂຶ້ນໄປຖາມອັນນັ້ນລໍຫັ້ນແຫຼະພີ່ນ້ອງ ໃຫ້ທາງນ້ອງເພິ່ນໜຶ້ງເຂົ້າກ່ອນພີ່ນ້ອງເອີຍ. ເພິ່ນວ່າບໍ່ທັນໄດ້ກິນເຂົ້າເນາະ ເຮົາກໍຊິໄປຊື້ໃຫ້ພີ່ນ້ອງເອີຍ ຊື້ໃຫ້ຫົວໜ້າໃຫຍ່ພີ່ນ້ອງ. ມື້ນີ້ຫົວໜ້າໃຫຍ່ບໍ່ທັນໄດ້ກິນເຂົ້າ ເສື້ອນອນ ຢ່າໄປປຸກເສື້ອເດ້ ຂ້ອຍໄປປຸກເສື້ອເກືອບເຈີເສື້ອ. ເອົາພີ່ນ້ອງ ເອົາ ຫຍອກນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ໂອເຄນະພີ່ນ້ອງ ຕອນນີ້ທາງບ່າວບົວກະໄດ້ມາຊື້ໃຫ້ປີ້ງໄກ່ເນາະ ແລ້ວກະທາງອ້າຍລະນ້ອຍເພິ່ນຝາກຊື້ປີ້ງໄກ່ອັນໜຶ່ງ ແລ້ວກະນົມເນາະ ໃຫ້ນ້ອງເບີຍເພິ່ນພີ່ນ້ອງເອີຍ. ບ່າວບົວໄປຖາມອັນນ່າ ຊາເລັງເນາະ ຫຼືວ່າລົດເຂັນພີ່ນ້ອງເນາະ ກະຄືມັນບໍ່ມີພີ່ນ້ອງເນາະ. ບ່າວບົວໄປເລາະໄປຫາຖາມແຖວໆຮ້ານທີ່ເຂົາເຈົ້າແປງລົດ ແຕ່ວ່າເພິ່ນວ່າບໍ່ມີ ມັນເບິດແລ້ວເພິ່ນວ່າພີ່ນ້ອງເນາະ. ມີແຕ່ທາງບ່າວບົວກໍຊິໄດ້ຖາມອີກຮ້ານໜຶ່ງພີ່ນ້ອງ ເພາະວ່າບາງທີເພິ່ນຮັບເຮັດກະມີພີ່ນ້ອງເນາະ. ໄປພີ່ນ້ອງ ບ່າວບົວກະຊິໄດ້ເມືອຫາທາງນ້ອງເພິ່ນກ່ອນພີ່ນ້ອງ. ເອົາ ຣີວິວເສັ້ນທາງເນາະພີ່ນ້ອງເອີຍ. ບ່າວບົວກໍເລາະຖາມຫຼາຍໆຮ້ານ ແຕ່ວ່າເພິ່ນວ່າບໍ່ມີພີ່ນ້ອງເອີຍ. ທາງເປື້ອນໆ ພີ່ນ້ອງ ນະ ຄຸ້ມ. ບ່າວບົວກໍໄປຫາຖາມເພິ່ນ ເຂົາເຈົ້າວ່າມັນເບິດແລ້ວເນາະພີ່ນ້ອງເນາະ ມັນເບິດແລ້ວ ເຂົາເຈົ້າບໍ່ໄດ້ເຮັດພີ່ນ້ອງ. ປີກາຍນີ້ມັນຍັງມີຢູ່ພີ່ນ້ອງ ບ່າວບົວເຫັນມັນມີຢູ່ໃນຮ້ານຫວຽດຮ້ານຈີນເນາະ ແຕ່ວ່າປີນີ້ບໍ່ມີແລ້ວພີ່ນ້ອງ ມັນເບິດແລ້ວ. ກໍມີແຕ່ທາງບ່າວບົວກໍຊິໄດ້ຫາໃໝ່ຫັ້ນແຫຼະພີ່ນ້ອງ ຫຼືວ່າຈັ່ງໃດ. ແຕ່ວ່າບ່າວບົວຮູ້ຈັກກັບຄົນຄົນໜຶ່ງ ບາງທີເພິ່ນເຮັດໃຫ້ກໍມີພີ່ນ້ອງເນາະ ເພາະວ່າທາງຊ່າງເພິ່ນ ບ່າວບົວຮູ້ຈັກຢູ່ເນາະ ຊ່າງເຮັດນັ້ນ ເຮັດຊາເລັງຫັ້ນນະພີ່ນ້ອງເອີຍ. ແຕ່ວ່າບ່າວບົວກໍຊິລອງຖາມເບິ່ງພີ່ນ້ອງ ວ່າເພິ່ນເຮັດບໍ່ພີ່ນ້ອງເອີຍ. ທາງກະເປື້ອນໆ ພີ່ນ້ອງເອີຍ. ນັ້ນໆ ໂອ້ໂຫ ຮຽບຮ້ອຍ. ເພາະວ່າທາງມັນເປື້ອນເນາະ. ຝົນຫາກະເຊົາເມື່ອກີ້ພີ່ນ້ອງເອີຍ ຕອນບ່າວບົວຂຶ້ນເມື່ອກີ້ຫັ້ນຍັງຕົກພີ່ນ້ອງ ແຕ່ວ່າອັນນີ້ເຊົາແລ້ວ. ເຫັນທາງນ້ອງເພິ່ນວ່າບໍ່ມີອາຫານກິນພີ່ນ້ອງ ທາງບ່າວບົວກໍເລີຍມາຊື້ໃຫ້ເພິ່ນ. ໂອ້ ທາງກໍໄດ້. ລົດບ່າວບົວກໍເບຣກຈັບແລ້ວນະ ເຫັນບໍ່? ເອີ ໂທ້ ພີ່ນ້ອງ ທາງເປື້ອນໆ. ໂອເຄເນາະພີ່ນ້ອງເນາະ ກໍຄືທາງບ່າວບົວກໍເລາະຖາມຫຼາຍໆຮ້ານຢູ່ພີ່ນ້ອງ ຍັງເຫຼືອແຕ່ຮ້ານດຽວ ບ່າວບົວບໍ່ເຫັນເຂົາເຈົ້າຢູ່ ແຕ່ວ່າບ່າວບົວກໍຊິທັກຫາເພິ່ນຢູ່ ວ່າເພິ່ນເຮັດໄດ້ບໍ່ ຊາເລັງເນາະ ຫຼືວ່າລົດເຂັນຫັ້ນນະພີ່ນ້ອງເອີຍ ລົດເຂັນທີ່ເຮົາຍູ້ເອົາຫັ້ນນະພີ່ນ້ອງເອີຍ ບາງທີເພິ່ນກໍຮັບເຮັດກໍວ່າກັນໄປພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ທາງບ່າວບົວກໍຊິໄດ້ຂັບລົດກ່ອນພີ່ນ້ອງ. ໂອເຄພີ່ນ້ອງເນາະ ຕອນນີ້ທາງບ່າວບົວກໍມາຮອດເຮືອນນ້ອງເບີຍຮຽບຮ້ອຍແລ້ວພີ່ນ້ອງເອີຍ. ເຊິ່ງບ່າວບົວກໍໄດ້ຊື້ໃຫ້ປີ້ງໄກ່ປີ້ງໜຶ່ງເນາະ ແລ້ວກໍທາງອ້າຍຫຼ້ານ້ອຍເພິ່ນຝາກຊື້ນຳບ່າວບົວພີ່ນ້ອງ ປີ້ງໜຶ່ງ ແລ້ວກໍນົມແລັກຕາຊອຍພີ່ນ້ອງເອີຍ. ກ່ອນອື່ນບ່າວບົວກໍຊິມາທັກທາຍເພິ່ນກ່ອນພີ່ນ້ອງເອີຍ. ໂຕ ເອົາ ສະບາຍດີເດີທາງນັ້ນ. ໂດຍ ສະບາຍດີ ສະບາຍດີເນາະ ສະບາຍດີ ທາງອ້າຍບ່າວຫຼ້ານ້ອຍເພິ່ນພີ່ນ້ອງເອີຍ. ໂດຍ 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 ກໍຄືທາງອ້າຍເພິ່ນໄດ້ຊື້ ໂດຍ ປີ້ງໜຶ່ງເນາະ. ໂດຍ ເຮົາຝາກ ຊື້ຝາກນຳບ່າວບົວພີ່ນ້ອງເອີຍ. ຝາກບ່າວບົວເຂົາໄປຊື້ ເພາະວ່າລົດກໍໄປຍາກພີ່ນ້ອງ. ແມ່ນ ທາງເປື້ອນເນາະ. ໂອ້ ທາງເປື້ອນເນາະ ອັນນີ້ນ້ອງເພິ່ນວ່າບໍ່ທັນໄດ້ກິນເຂົ້າ ເຮົາກໍເລີຍຊື້ມາໃຫ້ນ້ອງເພິ່ນກ່ອນ. ໂດຍ ແມ່ນ ເຮົາຊິໄດ້ກິນເຂົ້າກິນນ້ຳ ແລ້ວກໍເຮົາຊິໄດ້ເຮັດວຽກບໍລິບານເຮືອນເພິ່ນໃຫ້ມັນສະອາດສະອ້ານຂຶ້ນ. ໂດຍ ເນາະ. ເອົ້າ ເນາະ ຂອງຝາກຈາກບ່າວບົວ ແລ້ວກໍບ່າວຫຼ້ານ້ອຍ. ໂດຍ ບ່າວບົວເພິ່ນກໍມີນ້ຳຈິດນ້ຳໃຈພີ່ນ້ອງ ກໍມາຢ້ຽມຢາມຖາມຂ່າວນ້ອງເພິ່ນຄູ່ມື້ຄູ່ມື້ຄືກັນເນາະ. ໂດຍ ມາອັບເດດໃຫ້ FC ກໍອັບເດດໃຫ້ FC ເພິ່ນເບິ່ງເນາະ. ແມ່ນໆໆ ພີ່ນ້ອງເອີຍ ໃຫ້ FC ເພິ່ນເບິ່ງ ແລ້ວກໍທາງເຮົາສາມຄົນນີ້ແຫຼະ ຊິຍົກຕູ້ເນາະ ມື້ນີ້ ແມ່ນ ຊິໄດ້ຍົກຕູ້ຍ້າຍມາທາງເທິງພີ່ນ້ອງເອີຍ. ພີ່ນ້ອງ ອັນໃດທີ່ເຮັດໄດ້ສ້າງໄດ້ເຮົາກໍຊິ ແມ່ນ ພະຍາຍາມເນາະ. ໂດຍ ຄືມື້ນີ້ບ່າວຫຼ້ານ້ອຍຄິດວ່າຢາກໃຫ້ຖົມດິນນຳພ້ອມ. ໂດຍ ເພາະວ່າ ບໍ່ໃຫ້ ນ້ຳມັນໄຫຼເຂົ້າ. ໂອ້ ນ້ຳມັນໄຫຼເຂົ້າເນາະ. ແມ່ນ ທາງໃນນ້ຳມັນໄຫຼເຂົ້າ ກໍເລີຍວ່າຢາກໃຫ້ຖົມດິນ ກໍຄືທາງຂ້າງນັ້ນນະ ນ້ຳມັນໄຫຼເຂົ້າແລ້ວກໍມັນຊິເປື້ອນທາງໃນເນາະ. ເຮົາບໍ່ຮູ້ວ່າເພິ່ນ ຈີ່ໝາກພິກນີ້ຊິເອົາໄປເຮັດອີ່ຫຍັງ ໜ້າຊິເຮັດແຈ່ວ. ໂອ້ ເພິ່ນຊິເຮັດແຈ່ວເນາະ. ແມ່ນ ໜ້າຊິເຮັດແຈ່ວ. ເດ້ ຕົກແລ້ວ ແຕ່ວ່າ FC ຫຼາຍໆຄົນເນາະ FC ຫຼາຍໆຄົນວ່າໃຫ້ບ່າວບົວ ແລ້ວກະເຈົ້າເນາະ. ໂດຍ ແລ້ວກະນ້ອງເບີຍເພິ່ນຊວນກິນຕຳບັກຫຸ່ງ ວ່າໃຫ້ນ້ອງເບີຍເພິ່ນຕຳ ວ່າຊິແຊບບໍ່ ເພິ່ນຢາກເບິ່ງ. ໂອ້ FC ເພິ່ນ ຢາກລອງເນາະ. ແມ່ນ ຢາກລອງຊິມືຫັ້ນນະ. ກະໄດ້ຄືກັນເນາະ. ແມ່ນໆ ໄດ້ຄືກັນ ໄປ ຈັກມື້ໄປເບິ່ງ ເຮົາຈັ່ງຊິຈັດໃຫ້ເນາະ FC ເນາະ. ໂດຍ ກໍຄືຕອນນີ້ລະທຸກຄົນ ເອົາລະນອນ ນີ້ພີ່ນ້ອງເນາະ ທາງນ້ອງເບີຍເພິ່ນກໍໄດ້ ທາງນ້ອງເບີຍເພິ່ນກະຫຼາຍໆຄົນເນາະ FC ຫຼາຍໆຄົນພີ່ນ້ອງວ່າ ໃຫ້ບ່າວບົວນີ້ແລ້ວ ຫຼືວ່າໃຫ້ນ້ອງເບີຍເພິ່ນຊວນບ່າວບົວ ແລ້ວກະອ້າຍໆເພິ່ນເນາະ ອ້າຍໆຫຼ້ານ້ອຍເພິ່ນພີ່ນ້ອງ ຕຳບັກຫຸ່ງໃຫ້ກິນ ວ່າຊິແຊບບໍ່ ເພິ່ນວ່າພີ່ນ້ອງເອີຍ. ແຕ່ວ່າທາງເຮົາກໍບໍ່ຄ່ອຍ ຍັງບໍ່ມີໂອກາດ ຫຼືວ່າບໍ່ມີບັກຫຸ່ງຫັ້ນແຫຼະເນາະ ນ້ອງເບີຍເນາະ. ປາດໂທ້ ໃສ່ຫຍັງຫຼາຍກະເດະກະດໍແທ້. ຄົບຮຽບຮ້ອຍ. ປ້າ ໃສ່ເກືອແປ້ງນົວແລ້ວກໍແລ້ວ. ໄວເລີຍ ເພິ່ນໃສ່ເກືອແປ້ງນົວແລ້ວກໍແລ້ວ ພີ່ນ້ອງເອີຍ. ນັ້ນ ເພິ່ນຕຳແລ້ວແຫຼະ ແລ້ວແຫຼະ ໄວອີ່ຫຼີ. ເພິ່ນຕຳປອກໆໆໆ ບາດດຽວ ພີ່ນ້ອງ. ຮຽບຮ້ອຍ ພີ່ນ້ອງເອີຍ ຮຽບຮ້ອຍພີ່ນ້ອງ. ຈັກພໍດີ ຈັກບໍ່ພໍດີເນາະ. ໜ້າຊິພໍດີ ພໍດີຖ້ວຍເລີຍ ພໍດີກັບຖ້ວຍເລີຍ. ອັນນີ້ກໍຄືຖົງຢາງນ້ຳປາເນາະ ພີ່ນ້ອງ ນ້ຳປາ ເຂົາເອີ້ນຕາປາກະປ໋ອງ ເຮີ້ຍ ບໍ່ແມ່ນແລ້ວ ແມ່ນ ນ້ຳປາປະສົມເນາະ ເພິ່ນວ່າ. ຂອງລາວເຮົາບໍ່ ຫຼືວ່າຈັ່ງໃດ? ເພິ່ນຂຽນເປັນພາສາລາວເນາະ. ໜ້າຊິເປັນຂອງລາວ. ໄດ້ທີ່ແລ້ວເນາະ. ໂອ້ ຊີມພ້ອມ ແຈັບໂລດບາດນີ້. ພີ່ນ້ອງເອີຍ ທາງນ້ອງເພິ່ນກໍໄດ້ ເພິ່ນຊິໄດ້ກິນປີ້ງໄກ່ ເພິ່ນວ່າ ພີ່ນ້ອງເອີຍ. ເຮົາຊິມາເບິ່ງນ້ອງເພິ່ນກິນເຂົ້າເນາະ. ເພິ່ນຊິໄດ້ກິນບ່ອນໃດເນາະ? ບ່ອນນີ້ກໍດີຄືກັນເດ້ ເນາະ. ໂດຍ ບ່ອນນີ້ກໍດີຄືກັນ. ເຮົາກໍບໍ່ເຄີຍຂຶ້ນໃນນີ້ຈັກເທື່ອ. ຕູ້ເພິ່ນນີ້ງາມເດ້ພີ່ນ້ອງ. ແນມເພິ່ນຢູ່ເນາະ. ຖ້ວຍບ່ວງກໍມີເບິດເນາະພີ່ນ້ອງເອີຍ. ພິກກໍມີພີ່ນ້ອງເນາະ ພິກ ນີ້ ພິກກໍຫຼາຍຢູ່. ເຮົາຊື້ໃຫ້ມື້ນັ້ນພີ່ນ້ອງ ຍັງຫຼາຍຢູ່ພີ່ນ້ອງເອີຍ. ມີແຕ່ທາງເຮົາ ແລ້ວກໍຊິພາທາງນ້ອງໆເພິ່ນເນາະ ນ້ອງເພິ່ນຍົກປະຕູອອກພີ່ນ້ອງເອີຍ. ຈັກໜ້ອຍກ່ອນເນາະ ໃຫ້ເພິ່ນກິນເຂົ້າກ່ອນ. ເຊີນ ຫົວໜ້າເອີຍ. ໂອ້ ໂຕນະ ມາກິນເຂົ້າ ມາເດີ FC ເດີ ເຂົ້າ ບ່າວບົວ ບ່າວລານ້ອຍມາ. ໂດຍ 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 ໂດຍ. ເອົາ ເບິ່ງ ຫອມໄປຍັງ? ມັນຄົບ ຄົບບໍ່? ເຂົ້າຄົບ ແມ່ນ. ໂອ້ຍ ລະວັງເດີ. ໄດ້ຈັ່ງເຮັດແນວນັ້ນນະ ເຂົ້າຄົບ ເຂົ້າມັນຮ້ອນເນາະ. ປ້າ ທາງນ້ອງເບີຍເພິ່ນກຳລັງຊິກິນເຂົ້າ ພີ່ນ້ອງເອີຍ. ຫັ້ນເດ້ ມັນແລ່ນລົງຕາລາງລະ. ອາຫານເພິ່ນມື້ນີ້ກໍມີປີ້ງໄດໂນເສົາເນາະ. ໂອ້ ມືເຮົາຄັກຂະໜາດລຸ້ນ ໄດ້ລ້າງ ຂາວດຳ ໄດ້ລ້າງຢູ່ບໍ່ມື? ບໍ່ລ້າງກໍໄດ້ ກິນໃສ່ນ້ຳມັນເຄື່ອງແລ້ວມັນຈະຫຼໍ່ລື່ນ. ໂອ້ ກິນໃສ່ນ້ຳມັນເຄື່ອງ ມັນຈັ່ງຫຼໍ່ລື່ນ ລ້າງກໍດີຄືກັນນະ. ແມ່ນ ມັນຈັ່ງຊິໄດ້ສະອາດສະອ້ານ ແບບສຸຂະພາບເຮົາຊິໄດ້ແຂງແຮງເນາະ. ແຂງແຮງແຫຼະ ມັນຫຼໍ່ລື່ນຄືກັບຈັກລົດ. ບໍ່ ລົດຍັງແຂງແຮງເນາະ. ແມ່ນ. ແມ່ນ. ຄືມີຫຍັງ? ບໍ່ໜາ ບໍ່ມີນະ. ສາດຫ້ອງວ່າ ເອີ ເຈັບ ເຈັບ. ເອົາ ພີ່ນ້ອງ ມື້ນີ້ທາງນ້ອງເບີຍເພິ່ນກຳລັງກິນເຂົ້າ ພີ່ນ້ອງເນາະ. ແຊບບໍ່? ບໍ່ຢາກແຊບປານໃດ. ເອົ້າ ໄດ້ຈັງຫວະນີ້ແຫຼະ. ເຂົາບໍ່ແຊບ ໜ້າຈະບໍ່ກິນແລ້ວແຕ່ນ້ອຍ. ຈະບໍ່ມີວັນລືມເດ້ກັບເຂົ້ານີ້ຫາຂ້ອຍ. ເຂົ້ານີ້ບໍ່? ໄປໃສກໍແມ່ນຈື່ໄດ້ໝົດ. ແຊບບໍ່ແຊບກັບຈັກປີໃດຫາຈະຊິລືມກະວ່າ. ໂອ້ ຄວາມໝາຍຂອງເພິ່ນກໍຄືກິນມາຕັ້ງແຕ່ນ້ອຍໆເນາະ ມັນຕ້ອງແຊບຢູ່ແລ້ວວ່າຊັ້ນຊະ. ແມ່ນ. ແຕ່ວ່ານ້ອງເພິ່ນເປັນຄົນຕະຫຼົກເດ້ພີ່ນ້ອງ ແຕ່ບໍ່ຕະຫຼົກ. ເວົ້າມີຄວາມໝາຍດີເນາະ. ແມ່ນ ເປັນຄົນຕະຫຼົກແຕ່ບໍ່ຕະຫຼົກເນາະພີ່ນ້ອງ. ແຊບບໍ່ແຊບກໍຄືວ່າບໍ່ມີວັນລືມ. ໂອ້ ແນວອື່ນຊິແຊບສ່ຳໃດກໍຮັ່ງມີວັນລືມ. ໂດຍ. ເຂົ້ານີ້ລືມມື້ດຽວບໍ່ໄດ້ນະ. ວັບເຂົ້າໄປ ກິນເປັນຕາແຊບເນາະ. ແຕ່ວ່າເຂົ້າ ໃຫ້ FC ເບິ່ງ ກໍມາກິນນຳກັນນະ. ຄຳໃຫຍ່ໆ ກິນໃຫ້ FC ເບິ່ງ. ຢ້ານຄາຄໍ. ຢ້ານຄາຄໍເນາະ ກິນຄຳນ້ອຍໆເອົາເດີ ເທື່ອລະສາມເມັດ. ກິນເທື່ອລະເມັດ ເອົາ ດີຂະໜາດ. ເທື່ອລະເມັດເນາະ ແຕ່ຢ້ານນັບບໍ່ໄດ້. ສາມເທື່ອກິນສາມເມັດ ອີ່ມແລ້ວອະ. ເປັນໄດແຈ່ວ ນົວຢູ່ບໍ່? ນົວຢູ່. ມື້ນັ້ນບ່າວຫຼ້ານ້ອຍແກງເຮັດໃຫ້ນ້ອງອາເບີຍກິນເນາະ FC ວ່າ ປາດ ຄືໃສ່ແປ້ງນົວຫຼາຍແທ້. ໃສ່ຫຼາຍແຊບຫຼາຍພີ່ນ້ອງ ໃສ່ໜ້ອຍແຊບໜ້ອຍ. ແມ່ນ. ບໍ່ໃສ່ບໍ່ແຊບເລີຍໄດ໋. ເອົາ ພີ່ນ້ອງເອີຍ ມື້ນີ້ກະເບິ່ງທາງນ້ອງເພິ່ນກິນເນາະ ຄືຊິແຊບຂະໜາດເພິ່ນກິນພີ່ນ້ອງເອີຍ. ເຄິ່ງເລີຍເດີພີ່ນ້ອງ. ແອມບໍ່? ແປວ່າຫຍັງແອມ? ແອມນີ້ແປວ່າຫຍັງ? ຖາມວ່າ ແຊບບໍ່ແອມ? ແປວ່າແຊບບໍ່? ໂອ້ ເປັນພາສາບລູ ເປັນພາສາເຜົ່າບລູ. ແມ່ນ ເປັນພາສາບລູ ແອມແປວ່າແຊບ. ພາສາສ່ວນຕົວເຂົາ ພາສາສ່ວນຕົວເນາະ. ກໍຄືຊິ ບາງຄົນກໍຄືວ່າຮູ້ນຳ ບາງຄົນກໍຮູ້ ບໍ່ຮູ້ເລີຍວ່າ. ເປັນແນວນັ້ນເນາະ. ແມ່ນ ມັນເປັນພາສາສ່ວນຕົວຂອງເຮົາເນາະ. ບາງບ່ອນເຮົາເວົ້າເປັນ ໝູ່ພັດເວົ້າບໍ່ເປັນບາດນີ້. ກໍຄືກິນບໍ່ໝົດກໍສາມາດເກັບໄວ້ກິນຕອນບ່າຍຕອນແລງໄດ້ເນາະ. ຈັກຊິຍັງບໍ່ຍັງພີ່ນ້ອງ. ຂ້ອຍຜູ້ນັ່ງຢູ່ນີ້ກໍເລີ່ມຫິວແລ້ວ ອາດຊິໄດ້ລອຍກິນກໍມີ. ກິນແລ້ວແມະ. ກໍຄືຊິໄປກິນເບື້ອງຫຼັງເນາະ. ບາງເທື່ອກໍບໍ່ເຫັນຄລິບໜ້າ ຖ້າບໍ່ເຫັນນ້ອງເຄີຍກິນປີ້ງໄກ່ ສະແດງວ່າ ກິນເບື້ອງຫຼັງແລ້ວ. ກິນເບື້ອງຫຼັງຮຽບຮ້ອຍບໍ່? ກິນຮຽບຮ້ອຍເບິດແລ້ວເດີພີ່ນ້ອງເດີ. ທາງບ່າວບົວເບິ່ງກະນ້ຳລາຍໄຫຼຍ້ອຍແລ້ວເດ້. ເຫັນນຸດກິນຄືຊິແຊບເນາະ. ໂຕ ພີ່ນ້ອງເອີຍ. ເອ້ ພີ່ນ້ອງ ເປັນແນວໃດ? ອີ່ມແລ້ວບໍ່? ອີ່ມແລ້ວ. ປາດໂຕ ທາງນ້ອງເພິ່ນວ່າອີ່ມແລ້ວເນາະ. ພີ່ນ້ອງເອີຍ ຮຽບຮ້ອຍ. ອີ່ມແລ້ວເດ້ບາດນີ້ ອັດຕິບເຂົ້າຮຽບຮ້ອຍ. ຫຼັງຈາກທີ່ທາງນ້ອງເພິ່ນແລ້ວເນາະ ທາງບ່າວບົວກໍຊິພາທາງນ້ອງເພິ່ນທຳຄວາມສະອາດຕູ້ເພິ່ນເນາະ ແລ້ວກໍທາງບ່າວບົວກໍຊິຍົກອອກເນາະພີ່ນ້ອງ ຢ້ານມັນເປື້ອຍ ຫຼືວ່າມັນໂມກຫັ້ນນະພີ່ນ້ອງເອີຍ. ອັນນັ້ນເນາະ ທີ່ແນມເຫັນຢູ່ຫັ້ນ. ໂດຍ. ຖ້າບໍ່ລົມເຮົາກໍມາ. ມາໄດ້ ມາງກະຕຸກ ມາງບ່ອນອອກບໍ່? ບໍ່ມາງບ່ອນອອກ ມາງໂຕະຫັ້ນແຫຼະ. ຢາຍ ບັດຮອດນອກກໍປະກອບບັດນີ້. ໄປພີ່ນ້ອງເອີຍ. ເອົາ ກະໂອເຄເນາະພີ່ນ້ອງເນາະ ສຳລັບ EP ນີ້ເນາະ ທາງບ່າວບົວກະໄດ້ໄປຊື້ປີ້ງໄກ່ນະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກະບ່າວບົວກະຊິຖ່າຍເປັນ EP 2 ເນາະພີ່ນ້ອງ ເລື່ອງຍ້າຍຕູ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກະຢ່າລືມຝາກກົດໄລ ກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ.